ວິທີປົດລັອກຄັນເບັດໃໝ່ໃນໂລກໜຶ່ງ. ເງື່ອນໄຂໃນການປົດລັອກກໍຄື ເຮົາຈະຕ້ອງມີເລເວວຂອງນັກຕົກປາ ຫຼືວ່າຊິດເບັດເນາະ 20 ເລເວວຂຶ້ນໄປ, ຊຶ່ງເຮົາສາມາດມາເຊັກໄດ້ເນາະກັບ NPC ຕົວນີ້ Fishman ມັນຢູ່ເກາະຫິມະໂລກໜຶ່ງ. ວິທີການອັບເລເວວງ່າຍໆ ກໍຄື ໃຫ້ເຮົາຕົກປາໄປເລື້ອຍໆເນາະ ຈົນຮອດເລເວວ 20 ຈາກນັ້ນເຮົາກໍມາລົມກັບ NPC ຕົວນີ້ເນາະ ມັນຢູ່ເກາະສະກາຍ ຊັ້ນລຸ່ມສຸດເລີຍ ບ່ອນທ່າເຮືອ ແລ້ວກໍຮັບເຄວດໄດ້ເລີຍເນາະ. ຄັນເລເວວຕົກປາເຮົາບໍ່ຮອດ 20 ມັນກໍຊິຮັບບໍ່ໄດ້ເນາະ ຮັບເຄວດນະ. ຊຶ່ງມັນຊິສຸ່ມເຄວດມາໃຫ້ເຮົາສີ່ແບບເນາະ. ແບບທີໜຶ່ງກໍຄືໃຫ້ເຮົາຕົກປາໃຫ້ໄດ້ໃນເວລາທີ່ກຳນົດເນາະ. ແບບທີສອງ ຕົກປາໃຫ້ໄດ້ຕາມລະດັບທີ່ມັນບອກ. ມັນກໍຊິມີລະດັບຄອມມອນ, ອັນຄອມມອນ ແລ້ວກໍລະດັບແຣເນາະ. ເຄວດແບບທີສາມມີສອງຢ່າງເນາະ. ຢ່າງທີໜຶ່ງກໍຄືກົດຫຼອດຕົກປາໃຫ້ມັນເຕັມ ຫຼືວ່າກົດໃຫ້ມັນເພີເຟັກເນາະ ສາມເທື່ອ ແລະ ຢ່າງທີສອງກໍຄືຕົກປາຂຶ້ນມາໃຫ້ມັນໄດ້ສາມເທື່ອເນາະ. ເຄວດແບບທີສີ່ ໃຊ້ສະກິວຂອງເບັດຕົກປາໃຫ້ໄດ້ສາມເທື່ອ. ວິທີໃຊ້ສະກິວກໍຄືໃຫ້ເຮົາຕົກປາໄປເລື້ອຍໆເນາະ, ຕົກໄປເລື້ອຍໆຈົນຫຼອດພາເວີມັນເຕັມ ແລ້ວມັນກໍຊິສາມາດໃຊ້ສະກິວໄດ້. ຊຶ່ງເຮົາຕ້ອງເຮັດທັງເບິດລວມກັນເນາະ 12 ເຄວດ ແລະ ແຕ່ລະເຄວດນັ້ນມັນກໍຊິມີຄູລດາວປະມານ 10 ນາທີເນາະ, ຄືເຮົາບໍ່ສາມາດຮັບເຄວດຕໍ່ເນື່ອງໄດ້. ຊຶ່ງເຄວດທີ່ຂ້ອຍເວົ້າໄປ ມັນເປັນການສຸ່ມເນາະ, ຄື NPC ມັນຊິສຸ່ມເຄວດມາໃຫ້ເຮົາເນາະ ແລ້ວເຮົາກໍໄປເຮັດໃຫ້ມັນຮອດ 12 ເຄວດ, ຈາກນັ້ນກໍກັບມາຄາບເບັດໄດ້ເລີຍ. ໃຊ້ເງິນ 500,000 ເບລີ, ເສດເຫຼັກສາມອັນ ແລ້ວກໍໄມ້ສີ່ອັນເນາະ ໃນການຄາບ. ບໍ່ວ່າຈະເປັນການເຮັດເຜົາ V4, ການຊອກເກາະລັບ, ຫາເຟືອງ ແລະ ການຊອກກະຈົກ ຫຼືວ່າການຊື້ຂາຍຜົນປີສາດ ກໍສາມາດມາຊື້ ຫຼືວ່າຂາຍຜົນປີສາດໃຫ້ຂ້ອຍກໍໄດ້ເນາະ. ສຳລັບໃຜທີ່ສົນໃຈກໍທັກມາໄດ້ເນາະ, ເບີຢູ່ກ້ອງໂປຣໄຟ.